ສະບາຍດີອາຈານ, ນ້ອງຊື່ ທານຸລັກ ພະຍອງຫຼວງ. ມື້ນີ້ນ້ອງຈະມາສາທິດຫົວຂໍ້ທີ່ວ່າ ການແຍກທໍ່ກະເພາະ ແລະ ການໃຫ້ອາຫານທາງສາຍຢາງ. ກ່ອນອື່ນໝົດ ເຮົາຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບຊື່ ທ້າວ ບຸນມີ ອາຍຸ 57 ປີ ຢູ່ບ້ານຫ້ວຍກອງ ມຂສ ແຂວງຈຳປາສັກ. ຫຼັງຈາກນັ້ນຈະມາທັກທາຍສະບາຍດີຄົນເຈັບ. ສະບາຍດີພໍ່, ພໍ່ຊື່ຫຍັງເດ? ໂດຍ. ຢູ່ບ້ານໃດ? ໂດຍ. ລູກຊື່ ທ້າວ ນຸລັດເດີ, ມື້ນີ້ລູກຈະມາໃຫ້ອາຫານທາງສາຍຢາງ ເນື່ອງຈາກວ່າພໍ່ບໍ່ສາມາດກິນອາຫານເອງໄດ້. ຈັບທ່ານອນຄົນເຈັບ, ນອນຫົວສູງ 45 ອົງສາ. ຈາກນັ້ນເຮົາຈະມາແທກ ແທກແຕ່ປີກດັງຫາຕິ່ງຫູ ແທກແຕ່ຕິ່ງຫູຫາກະດູກລີ້ນປີກ ແລ້ວເຄາະໝາຍໄວ້. ຂໍອະນຸຍາດເດີພໍ່ເດີ. ຖ້າວ່າຮອດຄໍແລ້ວ ແມ່ນໃຫ້ເຄາະຄືນສາຍດຽວ ເຄາະທັງສາຍ ຄ່ອຍໄປຊ້າໆ. ເລື່ອຍຈົນຮອດຕຳແໜ່ງທີ່ໝາຍໄວ້. ແລ້ວເຮົາຈະມາກວດສອບເບິ່ງວ່າແຍ່ຮອດທໍ່ກະເພາະຫຼືບໍ່. ວິທີທີໜຶ່ງ ໃຊ້ກະບອກສວນ ສີດອາກາດເຂົ້າປະມານ 8 ຫາ 10 ມິນລີລິດ ພ້ອມທັງໃຊ້ສະເຕຟັງບໍລິເວນກະເພາະອາຫານ. ຖ້າວ່າມີສຽງ ສະແດງວ່າຮອດກະເພາະອາຫານ. ວິທີທີສອງ ແມ່ນດູດນ້ຳຍ່ອຍອອກມາ. ຖ້າວ່າມີນ້ຳຍ່ອຍອອກມາ ສະແດງວ່າປາຍຂອງສາຍຮອດທໍ່ກະເພາະ ຮອດກະເພາະອາຫານ. ຫຼັງຈາກນັ້ນແມ່ນເຮົາຈະມາໃຫ້ອາຫານທາງສາຍຢາງ. ການໃຫ້ອາຫານແມ່ນເປັນອາຫານແຫຼວ ໃຫ້ປະມານພໍດີເນາະ, ບໍ່ຍົກສູງເກີນ ຫຼືວ່າຕ່ຳເກີນເນາະ. ໃຫ້ອາຫານແລ້ວແມ່ນເຮົາຈະໃຫ້ນ້ຳ. ອັນນີ້ຂັ້ນຕອນຖອດ. ສຸກາສຶກສາຄົນເຈັບ. ຖ້າວ່າມີອາການລະຄາຍເຄືອງແມ່ນໃຫ້ໄປເອີ້ນແພດໝໍເດີ. ເຮົາຈະມາບັນທຶກຂໍ້ມູນຄົນເຈັບ ວັນເວລາທີ່ຫາຍ ແລ້ວກະວັນເວລາທີ່ຫາຍ ແລະ ອາການຂອງຄົນເຈັບ.